ຊີມຕຳບັກຫຸ່ງກ່ອນ. ຕອນຕຳບໍ່ໄດ້ຊີມເດ້ທຸກຄົນເອີຍເນາະ ຈັກຊິເຂັ້ມ ຈັກຊິນົວ ຈັກຊິຈາງເນາະ. ເອົາ ລະວັງມືດົມເດີ ແນ່ ພານໃຫຍ່ແຮ. ໂອ້ ຮຽບຮ້ອຍ ຮຽບຮ້ອຍທຸກຄົນ. ສອງໂຕເລີຍເນາະ. ນາຍພານຈັດໄປແລ້ວ ນາຍພານຈັດໄປແລ້ວທຸກຄົນ. ນີ້ ອັນນີ້ແຫຼະ ຫຼັ່ນເອງ. ໂອ້ຍ ໂອ້ ຖືກໝິ່ນ. ໃສ ໂອ້ໂຫ ທຳງານເນາະ. ນີ້ຫຼັກຖານ. ໂອ້ໂຫ. ກາບທັກທາຍສະບາຍດີທຸກຄົນ ສະບາຍດີຕອນເຊົ້າທຸກຄົນເອີຍ. ນີ້ເນາະ ປະມານ 9 ໂມງແລ້ວທຸກຄົນເອີຍ. ມື້ນີ້ກະຊິເຂົ້າປ່າເຂົ້າດົງຄືເກົ່າແຫຼະທຸກຄົນ ໄປກັນກະສາມສີ່ຄົນຄືເກົ່າເນາະ ກະຄືພານໃຫຍ່ ແລ້ວກະພານຮຽງ ແລ້ວກະເບົາຕີ ໄປນຳກັນມື້ນີ້ ແລ້ວກະນາຍພານເອງເນາະ. ສ່ວນພານມ່ອງຈັກເພິ່ນຊິມາເດີ ບໍ່ມາເນາະ ແຕ່ເຊເນາະ. ຂຶ້ນອີກມື້ນີ້ທຸກຄົນ ເພາະວ່າເຮົາຂຶ້ນໄປມື້ນັ້ນຫັ້ນໄດ້ເຄິ່ງທາງທຸກຄົນເອີຍເນາະ ແລ້ວກະໄປໝານເຄິ່ງທາງທຸກຄົນເນາະ ແລ້ວກະພໍດີກັບມາຄືນ ມື້ນີ້ຂຶ້ນໃໝ່ທຸກຄົນ. ວ່າຊິຂຶ້ນວານນີ້ບໍ່ໄດ້ຂຶ້ນ ຝົນຕົກມື້ວານທຸກຄົນເອີຍ. ແລ້ວກະໜຶ່ງມາ ບ່າວຮຽງເອົາຂອງກິນຂອງຢາກໄປສົ່ງອ້າຍນ້ອງທີ່ພຸ້ນແຫຼະ ທີ່ແຂວງສາລະວັນທຸກຄົນເອີຍເນາະ. ເອົາ ໄປລຸຍກັນຕໍ່ມື້ນີ້ ຖືວ່າອາກາດມື້ນີ້ກະຝົນຕົກເດ້ ມື້ນີ້ກະຄຶ້ມໆເນາະ. ເອົາໄປປ່ອຍມາຕອນນີ້ທຸກຄົນເອີຍ ອາກາດຝົນຕົກໄປປ່ອຍມາເດ້. ພຸ້ນ ທາງຫຼັງພູບ່ອນເຮົາຊິໄປພຸ້ນທຸກຄົນເອີຍ ມືດເບິດທີບເລີຍ. ຈັກມັນຊິໄປຮຳເຮົາໝ່ອງໃດເນາະ ຫຼືວ່າມັນຊິໄປຕົກແຮງໝ່ອງໃດ ເຮົາກໍຍັງບໍ່ທັນຮູ້ເນາະ. ພຸ້ນ ທາງເຮົາຊິໄປຕົກແລ້ວທຸກຄົນເອີຍ ພຸ້ນ ຂາວໆ ພຸ້ນ ແມ່ນແລ້ວ ຝົນແລ້ວໂຕນັ້ນ. ແຕ່ຕອນນີ້ກໍບ່ອນເຮົາຢູ່ນີ້ກໍກຳລັງໄປປ່ອຍເດ້ທຸກຄົນ. ໂອ້ ຫົນທາງຕອນຝົນຕົກນີ້ກໍຢາກລຳບາກແດ່ເດ້ທຸກຄົນເນາະ ເພາະວ່າໜ້າຝົນນີ້ກໍມັນຢາກເປືອຍຢາກເປື້ອນແດ່ຈັກໜ່ອຍ. ເຮົາກຳລັງອອກຈາກບ້ານເຮົາແລ້ວນີ້ທຸກຄົນເອີຍ. ເອົາ ຖືວ່າເຮົາມາຮອດຖຽງພານໃຫຍ່ທຸກຄົນເອີຍ. ບາດນີ້ລົດລານເຮົາກໍຊິຈອດໄວ້ນີ້ທຸກຄົນເນາະ ແລ້ວເຮົາກໍຍ່າງຂຶ້ນພຸ້ນແຫຼະ ເພາະວ່ານາພານໃຫຍ່ນີ້ກໍຢູ່ແຖວຕີນພູນີ້ແຫຼະທຸກຄົນເອີຍ ບໍ່ໄກເນາະ. ເອົາ ກ່ອນເຮົາຊິຂຶ້ນພູນີ້ ເຮົາກະຊິ ຕອນນີ້ມັນກະ 11 ໂມງແລ້ວທຸກຄົນເອີຍເນາະ ເຮົາກະຊິກິນເຂົ້າທ່ຽງກ່ອນ ເຮົາຈັ່ງຊິເດີນເນາະ. ນີ້ແຫຼະ ກັບເຂົ້າເຮົາມື້ນີ້ກະມີອາຫານພື້ນບ້ານທຸກຄົນເອີຍ. ນີ້ກະຄື ນີ້ ອາຫານພື້ນບ້ານເຮົາ ພານໃຫຍ່ເອົາລົງມາແຫຼະ. ນີ້ແຫຼະຕ້ອນຮັບທີມງານນີ້. ເອົາ ຊີ້ນໝູກໍກິນເບິດແລ້ວເດ້. ກິນບັກອັນນັ້ນເນາະ ບັກລະກໍກັບບັກຫຸ່ງ ບັດນີ້. ເອົາ ເບິ່ງນາຍພານນີ້ ເອົາ ຄືວ່າຕຳບັກຫຸ່ງນີ້ກະນາຍພານຊິເຮັດເອງເນາະ ຊິລອງສີມືເບິ່ງ ກໍຄິດຢາກນຳແດ່ທຸກຄົນເອີຍ. ນີ້ ໄອ້ໂຕເລັກນີ້ກະ ຈັ່ງໃດ ເຮົາຊິເຂົ້າຕຳບັກຫຸ່ງໄດ້ບັດນີ້ ຫົວໜ້າເອີຍ. ນີ້ຫົວໜ້ານີ້ ຜ່ານເປືອກບັກຫຸ່ງກ່ອນບັດນີ້. ໂອ້ ໂຕມາຜ່ານເປືອກບັກຫຸ່ງນຳເຮົາບໍ່ເຮີ້ຍ? ໂອ້ ໜ່ວຍງາມອີ່ຫຼີວ່ະ. ເປັນພໍ່ຄົວເອງບັດນີ້. ຫຼືວ່າເປັນນຳຂ້ອຍບໍ່ໄດ້ເລ່ງ ແຕ່ຕອນນີ້ມັນຕ້ອງກິນກ່ອນ. ໂອ້ຍ ໂອ້ຍ ກູເປັນບໍ່ນີ້? ເອົາ ເອົາ ບໍ່ເຄີຍຂູດຈັກເທື່ອເດ້ທຸກຄົນເອີຍ ມີແຕ່ຫຍ້ຳເອົາ. ຫາກແຕ່ວ່າຂູດນີ້ ໂອ້ ກິນກັບເຂົ້ານີ້ແຊບເດ້ ເຮົາຕຳເນາະ ເພາະວ່າມັນອ່ອນທຸກຄົນເດ້. ມາເຂົ້າຄົວຢູ່ເຮືອນພານໃຫຍ່ບັດນີ້ ນັ່ງໄປນັ່ງມາກໍຢາກກິນເຂົ້າ. ກ່ອນເຮົາຊິເຂົ້າປ່ານີ້ກໍກິນສົ້ມກ່ອນຈັ່ງໄປ. ນີ້ ໂອ້ ອ່ອນນຸ້ມອີ່ຫຼີທຸກຄົນເອີຍ ນີ້ ນຸ້ມເດ້ນີ້. ເອົາ ມາເລີ່ມການອັນນີ້ ຕຳຕໍ່ບັດນີ້. ນີ້ ບັກພິກ ໃສ່ຫຼາຍໃສ່ໜ້ອຍເດ້ພະ ເອົາສ່ຳອາຍຸບໍ່? ສ່ຳອາຍຸ. ໂອ້ ສ່ຳອາຍຸນັບໃສ່ເລີຍນີ້ ສອງ ສີ່ ຫົກ ແປດ 10 12 14 ເອົາ ພິກແຫ້ງນີ້ 14 ນີ້ ເອົາ ພິກດິບອີກ ພໍດີ 15 ພໍດີສ່ຳອາຍຸເລີຍທຸກຄົນເອີຍ ກໍພໍດີ 30 ປາຍເນາະ 30 ປາຍເມັດທຸກຄົນ. ເອົາ ລອງເບິ່ງມັນຊິເຜັດຫຼືບໍ່ເຜັດເນາະ ສ່ຳອາຍຸນາຍພານເອງເນາະ 36 ທຸກຄົນ. ໂອ້ ຄົກນີ້ກໍໄດ້ມັກອີ່ຫຼີວ່າຕຳ. ໝໍມາຈົ່ມຢູ່ວ່ານີ້ ໂອ້ຍ ນາຍເດ້ ໝໍວ່າ ເຮົາໄປຕະຫຼາດມື້ວັນເສົານີ້ ເຂົາເອີ້ນເຮົາພໍ່ໝໍ. ນີ້ທຸກຄົນ ປຸງແລ້ວແລ້ວເນາະ ແຕ່ນ້ຳມັນບໍ່ຄ່ອຍຫຼາຍທຸກຄົນ ໄປຫາເອົານ້ຳມາໃສ່ກ່ອນ. ມີທັງປີ້ງໜັງອີກທຸກຄົນເອີຍ ບາດນີ້ ນີ້ກ່ອນຊິໄດ້ເດີນປ່ານີ້ ປີ້ງໜັງ ໜັງງົວ ບໍ່ແມ່ນໜັງໝູທຸກຄົນເອີຍເນາະ. ລໍກ່ອນບັດນີ້ ລໍປີ້ງໜັງສຸກ ເຮົາຈັ່ງຊິລວນໆເຂົ້າກັນເນາະທຸກຄົນເນາະ. ເອົາລົງກ່ອນ ໜັງກໍສຸກແລ້ວບັດນີ້ທຸກຄົນ. ວ່າ ໂອ້ ບັກຫຸ່ງຂະໜົມອີ່ຫຼີທຸກຄົນເອີຍ. ເສຍດາຍຢ່າງດຽວບໍ່ມີປາແດກກຸ້ງເນາະ ຄັນມີປາແດກກຸ້ງ ໂອ້ ເວົ້າເລື່ອງຕຳບັກຫຸ່ງນີ້ນະ ກະນາຍພານນີ້ແຫຼະ ຖືວ່າລະດັບໜຶ່ງເລີຍຕຳບັກຫຸ່ງເນາະ. ເອົາແລ້ວເນາະ. ປ່ຽວໆ ນົວໆ ເອີຍ ນາຍພານຕຳ ວ່າມີເຄື່ອງຄົບວ່າຊັ້ນຊະ. ໂອ້ ເອົາ ຮຽບຮ້ອຍທຸກຄົນເອີຍ ນີ້ມີແຕ່ໄປກິນເລີຍບາດນີ້. ໜັງແຂງນີ້ ກິນກັບຕຳບັກຫຸ່ງ. ມາ ມາ ພານໃຫຍ່ມາ ມານ້າສາວ. ເອົາ ກິນເຂົ້າທ່ຽງນຳກັນ ຈັ່ງເດີນທາງຕໍ່ເຮົາບາດນີ້. ໜັງຫຍາບ. ພານຕີເພິ່ນວ່າເພິ່ນຢາກກິນເຂົ້າແຮງ. ຊີມຕຳບັກຫຸ່ງກ່ອນ. ຕອນຕຳບໍ່ໄດ້ຊີມເດ້ທຸກຄົນເອີຍເນາະ ຈັກຊິເຂັ້ມ ຈັກຊິນົວ ຈັກຊິຈາງເນາະ. ເອົາ ກິນນົວໆ ກໍຊິກິນມັນແຫຼະມື້ ແນວໃດກໍກິນເນາະ ຍັງວ່າມຶງວ່າເຮັດໃຫ້ກິນ ຍັງມາຕີ. ເອົາ ຂະໜາດບໍ່ມີປາແດກປຸງເດ້ທຸກຄົນ ແຊບ ນີ້ໃຫ້ເຂົາແນມເອົາຕີນີ້ໃຫ້ເຂົາ ນຸ້ມເນາະ ເພາະວ່າບັກຫຸ່ງມັນກອບ ມັນນຸ້ມທຸກຄົນເອີຍ ເລີຍແຊບທຸກຄົນ. ແລ້ວກະປາແດກ ຫຼືວ່າປາຫຼານີ້ກະ ປາແດກເຮັດເອງທຸກຄົນເອີຍ. ເປັນຫຍັງ ພານໃຫຍ່ບໍ່ເຮັດປາແດກ? ໂອ້ຍ ບໍ່ໄດ້ຈັບ ມີແຕ່ເມຍເຮັດ. ໂອ້ ຂ້ອຍນຶກວ່າເຈົ້າເຮັດ ບໍ່ແມ່ນເນາະ. ເອົາ ກິນເຂົ້າກິນນ້ຳແລ້ວກໍເດີນທາງຕໍ່ທຸກຄົນເອີຍເນາະ. ນີ້ກໍປະມານ 12 ໂມງທຸກຄົນ ພຸ້ນແຫຼະ ເພື່ອຊິຮອດຖຽງເຮົາກໍ ຈຸດໝາຍປາຍທາງເຮົາກໍປະມານ 4 ໂມງ ຫຼືວ່າ 5 ໂມງພຸ້ນແຫຼະທຸກຄົນເອີຍເນາະ. ເພາະວ່າເຮົາ ຕອນນີ້ເຮົາກໍເວົ້າບໍ່ທັນໄດ້ທຸກຄົນ ເພາະວ່າເຮົາເມື່ອຍບ່ອນໃດເຮົາກໍພັກບ່ອນຫັ້ນທຸກຄົນເອີຍ. ຕອນນີ້ເຮົາກໍຮອດຕີນພູແລ້ວທຸກຄົນເອີຍເນາະ. ເຮົາກໍກຳລັງຊິຂຶ້ນຕີນພູຕອນນີ້ເນາະ. ພານໃຫຍ່ ໄປ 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 ໃສແຫຼະພານຕີ? ໂອ້ຍ ຂຶ້ນກ່ອນແລ້ວ. ພານຕີຂຶ້ນກ່ອນນະ. ໂອ້ ຝົນນີ້ກະ ຊິຕົກກໍບໍ່ຕົກ ຊິແດດກໍບໍ່ແດດເດ້ມື້ນີ້. ໂອ້ຍ ມືດຢູ່ ຂີ້ຟ້າເນາະ ແຕ່ວ່າມັນກະຕົກກໍບໍ່ພໍຊິຕົກ ຍິບຍັບຍິບຍັບ ພໍແຕ່ມຸນມັດວ່າຊັ້ນຊະ. ຄັນຕົກແຮງຊະແທ້ກໍແດະ ໄຄນະ ມັນຈັ່ງບໍ່ອັນນີ້ ຍັງເຢັນເນາະ. ເມື່ອຍເດ້ທຸກຄົນເອີຍ ບາດນີ້ກຳລັງຊິຮອດຖ້ຳແອນີ້ທຸກຄົນ. ໂອ້ຍ ເມື່ອຍ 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 ເມື່ອຍ. ທີມງານເຮົາກໍໄປໄວແທ້. ໂອ້ຍ ຫູຈົນອຶ້ງເລີຍທຸກຄົນເອີຍ ມິ້ງເລີຍອົງໜຶ່ງ ເລືອກຂຶ້ນຂີ້ຫີນອົງໜຶ່ງ. ໂອ້ຍ ບືນຂຶ້ນຂີ້ຫີນເນາະ. ໂອ້ຍ ເຫື່ອແຕກ ເຫື່ອແຕກ. ໂອ້ຍ ນີ້ຖ້ຳແອທຸກຄົນ ຊີວິດນີ້ແຫຼະ. ເອົາ ອົດເອົາ ອົດເອົາ. ໂອ້ ນີ້ບໍ່ທີມງານເຮົາ ເພິ່ນມາຖ້າຢູ່ນີ້ ນີ້ ນີ້ເພິ່ນມາຖ້າຢູ່ຫຼັງພູ ນຶກວ່າເພິ່ນໄປເລີຍທຸກຄົນເອີຍ. ໂອ້ ບ່າວຕີ ຮອດໄວ ຮອດໄວເນາະເຈົ້າເນາະ. ໂອ້ຍ ເມື່ອຍ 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 ເມື່ອຍແຮງອີ່ຫຼີ. ໂອ້ຍ ໂອ້ຍ ຈັກຊິຊ້ຳແນວໃດເຊົ້າ. ໂອ້ຍ ຈັ່ງໃດເຄື່ອງເຮົານີ້ ຍັງຄືເກົ່າບໍ່? ເອີ ຄົບເນາະ. ພັກຜ່ອນກ່ອນທຸກຄົນ ຈັກ 10 ນາທີເນາະ ຈັ່ງເດີນທາງຕໍ່ເນາະ. ເພາະວ່ານີ້ກະຍັງຢູ່ປະມານບ່າຍໂມງນີ້ ຊ່ວງນີ້ທຸກຄົນເອີຍເນາະ. ໄປ ເດີນທາງຕໍ່ບັດນີ້ ຊ່ວງນີ້ກະ 3 ໂມງຍັງແລ້ວທຸກຄົນເອີຍເນາະ. ເພື່ອຊິຮອດຈຸດໝາຍປາຍທາງເຮົາ ຖຽງນານ້ອຍເຮົານີ້ກະພຸ້ນແຫຼະ ປະມານ 6 ໂມງແລງ ຫຼືວ່າທຸ່ມໜຶ່ງພຸ້ນບໍ່ຈັກທຸກຄົນເນາະ. ເພາະວ່ານີ້ກະ 3 ໂມງ 3 4 5 6 ໂອ້ 3 ຊົ່ວໂມງພໍດີ 6 ໂມງທຸກຄົນ 6 ໂມງແລງພຸ້ນແຫຼະ ຮອດທັບເຮົາ. ໂອ້ ເກຍຂອງມາແຕ່ເຮືອນນີ້ເບົາໆເດ້ ມາເອົາເຂົ້າຢູ່ເທິງຫຼັງພູ ໜັກຂຶ້ນຄືເກົ່າອີກທຸກຄົນ ບັດນີ້ເນາະ. ໄປ ມາຮອດເຄິ່ງທາງແລ້ວທຸກຄົນເອີຍ ມາຮອດຫ້ວຍໃຫຍ່ແລ້ວເນາະ. ໂອ້ ໄຄແຕ່ບໍ່ມີນ້ຳທຸກຄົນເອີຍ. ນີ້ ນີ້ ຝົນບໍ່ຕົກເນາະມື້ນີ້ ຖືວ່າປອດໄພມື້ນີ້ທຸກຄົນ. ນີ້ ນ້ຳບໍ່ຫຼາຍ ເຫັນຫີນທຸກຄົນເອີຍ. ໂອ້ ພານລ້ຽງເພິ່ນໄປກ່ອນແລ້ວ ທຸກຄົນເອີຍ. ເອົາ ຖືວ່າມື້ນີ້ກະເປັນມື້ປອດໄພ. ໄປ ບ່າວຕີມານີ້ ໂອ້ ຄັກເດີ ບ່າວຕີມານີ້ ບໍ່ມີນ້ຳຫວາ. ຄັນພານກຸ້ງພານໃໝ່ມາ ຍາມໃດກໍນ້ຳຫຼາຍຍາມນັ້ນທຸກຄົນເອີຍ. ຄິດວ່າຄັນຫຼາຍກໍຊິລອຍແລ້ວມື້ນີ້ ຊິເອົາເຄື່ອງຂອງໃສ່ຖົງຢາງຫັ້ນແຫຼະທຸກຄົນເອີຍ. ລອຍວາງພຸ້ນ ລອຍວາງພຸ້ນທຸກຄົນ ລອຍໃສ່ຫັ້ນເລີຍ. ບ່ອນນີ້ມັນຈັ່ງໃກ້ທຸກຄົນ. ໂອ້ຍ ໂອ້ຍ ປາ ປາແລ່ນໄປນີ້ໝ່ອງໜຶ່ງນີ້. ຊ່ວງນີ້ປາມັນກໍຢາກລົງແດ່ເດ້ທຸກຄົນເອີຍ. ນີ້ ຖ້າເຮົາຂ້າມມານີ້ມັນກໍຂ້າມເລີຍທຸກຄົນ. ແລ້ວເຮົາກໍເລາະນີ້ແຫຼະ ເລາະລິມຝັ່ງນີ້ແຫຼະ ໄປຂຶ້ນເບິ່ງພຸ້ນ. ເຮົາຈັ່ງຊິບໍ່ໄດ້ຢັ່ງຫີນ ຄັນຢັ່ງຫີນຢ້ານແຕ່ມື່ນຫີນນະທຸກຄົນ. ເພາະວ່າລອງເທົ້ານີ້ກະ ມັນກະບໍ່ຈັບປານໃດ ມັນຢາກລື່ນ ລື່ນສອງສາມເທື່ອແຫຼະຕອນມານີ້. ມາ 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 ໂອ້ຍ ທີມງານ ເອົາ ລະວັງມື່ນດົມເດີ ແນ່ ພານໃຫຍ່ແຮ ເອົາ ຖືວ່າ ນີ້ ກຳລັງຮອດລານຍົນທຸກຄົນເອີຍ ບາດນີ້ ເອົາ ຖືວ່າກະຍັງອີກປະມານຫຼັກໜຶ່ງເນາະ ຫຼືວ່າກິໂລໜຶ່ງນີ້ກໍຮອດຖຽງເຮົາແລ້ວ ຂ້າມດົງ ຂ້າມດົງກະເລົານີ້ທຸກຄົນເອີຍ. ວ່າຊິຮອດຄ່ຳເດ້ມື້ນີ້ ນີ້ກໍປະມານ ນີ້ກໍ 5 ໂມງທຸກຄົນ ຕອນນີ້ກໍ 5 ໂມງເນາະ 5 ໂມງຍັງ 2 ນາທີທຸກຄົນເອີຍ. ໂອ້ ຢາກກິນເຂົ້າກໍພໍຢາກທຸກຄົນເອີຍ ຕອນນີ້ພຸ້ນແຫຼະ ໄປຫາປັ້ນກິນຢູ່ຖຽງພຸ້ນແຫຼະທຸກຄົນ. ຊິໄປເບິ່ງພານມອງ ຈັກເພິ່ນຊິໄລ່ອີ່ຫຍັງຖ້າເນາະ ຈັກເພິ່ນຊິຢູ່ຖຽງຫຼືບໍ່ເນາະ. ນີ້ແຫຼະ ໄປ. ໂອ້ ເມື່ອຍ ເມື່ອຍ ເມື່ອຍ. ນີ້ລົງຕົວນີ້ທຸກຄົນ ນີ້ ເອົາເຂົ້າລົງຕົວນີ້ ວິດລົງຕົວນີ້ກໍແມ່ນເລີຍ ຖຽງເຮົາ. ໂອ້ຍ ບັກທອກໃຫຍ່ທຸກຄົນເອີຍ. ນີ້ມັນຕື່ນພວກນາຍພານໄປເບິ່ງໜຶ່ງ ນີ້ ນີ້ເຂົ້ານີ້ເດີ ນີ້ ນີ້ ຫ້ອຍມັນຕື່ນທຸກຄົນ. ໂອ້ ບໍ່ແມ່ນບັກທອກດອກນາຍພານເອີຍ ນີ້ ໝູຊຸມໄດ໋ນີ້. ນີ້ ພຸ້ນຫ້ອຍເຂົ້າທາງນັ້ນກໍມີ ເຂົ້ານີ້ກໍມີ. ໂອ້ ບໍ່ແມ່ນບັກທອກທຸກຄົນ ໝູຊຸມ ໝູຊຸມ ແມ່ຄ້າງ ແມ່ຄ້າງທຸກຄົນເນາະ. ໂອ້ ຄືວ່າແມ່ນີ້ກໍ ຫ້ອຍແມ່ມັນບັກໃຫຍ່ເລີຍນະທຸກຄົນນະ. ກໍຊິໄດ້ຢູ່ 4 ສອກປາຍພຸ້ນແຫຼະທຸກຄົນ ຫ້ອຍແມ່ມັນເນາະ ຕາມລັກສະນະນາຍພານເບິ່ງນະທຸກຄົນ. ໂອ້ ມັນມັກຈະຫາກິນບັກບົກໃນສາຍທາງນີ້ທຸກຄົນເອີຍ ອອກແຕ່ເວັນຂະໜາດທຸກຄົນ. ໂອ້ ໄປ ໄປ ຟ້າວໄປຖຽງເຮົາທຸກຄົນເອີຍ ມານີ້ ແລ້ວກະໄປຖຽງເຮົາແລ້ວ ເຮົາກະພັກຜ່ອນອີ່ຫຍັງແລ້ວ ເຮົາກະຊິຂຶ້ນຢາມກັບຫຼັກຂອງພານທ່ຽງກັບພານໃຫຍ່ນະ ມື້ນີ້ເນາະ. ແຕ່ວ່າມື້ອື່ນນາຍພານຈະຊິໄປຢາມຂອງນາຍພານເນາະ. ມື້ນີ້ຊິໄປລຸ້ນນຳເພິ່ນກ່ອນມື້ນີ້. ເພິ່ນຍ່າງກ່ອນ. ກຳລັງມາຮອດຖຽງທຸກຄົນເອີຍເນາະ ວ່າຊິມີໃຜຢູ່ຫຼືບໍ່ເນາະ. ພານມອງກໍວ່າຊິມາຢູ່ຖ້າຢູ່ຖຽງ ຈັກເພິ່ນຖ້າຫຼືບໍ່ ຫຼືວ່າເພິ່ນລົງເຊນຳທີມງານເຂົາເຈົ້າບໍ່ຈັກທຸກຄົນເອີຍ. ເຮົາກໍຍັງບໍ່ທັນຮູ້ເນາະ ແຫຼະ ເຮົາຍັງບໍ່ທັນຮອດຖຽງຢູ່. ຄືຊິບໍ່ມີຄົນດອກທຸກຄົນເອີຍ. ເມັດມີສີ່ຊອຍເລີຍວະ. ໂອ້ ສະແດງວ່າພານມອງບໍ່ໄດ້ຢູ່ທຸກຄົນເອີຍ. ປານນັ້ນວ່າຊິອາໄສກິນນຳພານມອງເດ້ນີ້. ມາວ່າຊິກິນເຂົ້າກິນນ້ຳນຳເພິ່ນ ຈັກເພິ່ນໄປຢູ່ໃສເນາະ. ວ່າເດີ ທັງເຫັນຢູ່ເດ້ນີ້. ອີ່ຫຍັງ? ມາກິນໝາກກະທິນຢູ່ນີ້. ໝາກກະທິນບໍ່? ໂອ້ ມັນມີຮ່ອງຮອຍຄົນຢູ່ໃດ໋. ເຮົາບໍ່ໄດ້ມາຫຼາຍມື້ແລ້ວນະ. ນີ້ບໍ່? ເອີຍ ໂອ້ ບັກກະທິນນີ້ ຫ້ອຍເພິ່ນກິນປະມານ 2 ວັນ 3 ວັນເນາະ. ຈັກເພິ່ນເມືອແລ້ວບໍ່ຈັກພານມອງ. ໂອ້ ຄົນມາຢູ່ກໍໝານເດ້ທຸກຄົນ. ນີ້ ເພິ່ນໝານອີ່ເຫັນທຸກຄົນເອີຍ. ນີ້ ນີ້ຄົນເຫັນນີ້. ໂອ້ ຄົນກໍຫຼາຍເນາະ ຄືຊິຫຼາຍໂຕ. ຫຼົກເອົາເລີຍນີ້ ນີ້ ຫຼົກເອົາ. ມີເທິງຂົນກະຮອກ ຂົນເຫັນທຸກຄົນ. ນີ້ ໂອ້ ຟືນນາຍພານເອົາມາໄວ້ນີ້ ບັກຍາວໆ ເບິດແລ້ວ. ນີ້ ນີ້ ແບກມາມື້ນັ້ນບັກຍາວໆເລີຍ ເບິດກ້ຽງເລີຍ. ວ່າໄປ ມາຮອດກຳລັງຟືນດັງໄຟກ່ອນທຸກຄົນເອີຍ. ມາກິນກັບແຈ່ວ. ໂອ້ ຍັງຫອມຢູ່ ຂົນເຫັນນີ້. ໂອ້ຍ ໃຜແລ້ວພັນຟືນຢູ່ຫັ້ນ. ອ້າວ ເຖິງແລ້ວ ເຖິງແລ້ວ. ໂອ້ໂຫ ວ່າຊິມາວ່າບໍ່ຮອດເນາະ ຮອດແຕ່ເຄິ່ງທາງ. ປັດໃສ່ພັນທ້ອງໂລດ. ໂອ້ຍ ມັນແດດກ່ອນ ເຫັນວ່າກັນເນາະ ຍາມຝົນ. ດັງໄຟກ່ອນທຸກຄົນເອີຍ. ເຊີນມາຮອດແລ້ວກະ ນີ້ແຫຼະ ດັງໃຫ້ມັນອຸ່ນເນາະ. ຄັນເຮົາບໍ່ດັງນີ້ ມັນກະຊິບໍ່ອັນນີ້ໄດ໋ທຸກຄົນ ມັນກະຊິເປັນເຢັນເປັນຢາງໄປເນາະ. ໂອ້ ໄມ້ໃນພານທ່ຽງເອົາລົງ ບໍ່ໄຫຼໄປເລີຍວ່າ ຍັງຄືເກົ່າຢູ່. ໂອ້ຍ ຫາແນວກິນ ກິນເຂົ້າກ່ອນທຸກຄົນເອີຍ. ນີ້ ເມຍຕຳປົ່ນບັກພິກໃຫ້ທຸກຄົນນີ້ ແຊບເລີຍທຸກຄົນເນາະ. ເພາະວ່ານາຍພານແບ່ງກິນຢູ່ຖຽງແລ້ວເທື່ອໜຶ່ງທຸກຄົນເອີຍ ກໍວ່າຊິແຊບເນາະ. ແຮງແຊບແລ້ວ ມາປ່າ ມາກິນຢູ່ປ່າກໍແຮງແຊບທຸກຄົນເອີຍ ເມຍຕຳເນາະ. ຄັນຜູ້ອື່ນຕຳບໍ່ແຊບດອກ ນອກຈາກເມຍເຈົ້າຂອງເນາະ. ພຸ້ນທຸກຄົນເອີຍ ໂອ້ຍ ນ້ຳລາຍໄຫຼແລ້ວເດ້ບາດນີ້. ນີ້ ເອົາເຄິ່ງໜຶ່ງກ່ອນ ນີ້ ນີ້. ໂອ້ ເພິ່ນຕັ້ງໃຈເຮັດອີ່ຫຼີເນາະ. ເອົາ ເອົາໄປກິນຖ້ຽວໜ້າອີກ. ຫິວເຂົ້າແຮງທຸກຄົນເລີຍ ກິນເຂົ້າກ່ອນນະ. ນີ້ແຫຼະ ແຈ່ວເມຍຕຳໃຫ້ນີ້ ຄັກອີ່ຫຼີ. ເບິ່ງ ຊິລອງເບິ່ງ ແຈ່ວເມຍ ລອງເບິ່ງ ລອງເບິ່ງ ເອົາ ເປັນແນວໃດ? ບໍ່ທ່າເດ້ ແໝ ຊັ້ນກໍບໍ່ຖືມາດອກ ຄັນບໍ່ແຊບນີ້. ມາໃສ່ເຮືອງເອີຍ. ໂອ້ ມາຮອດແລ້ວກໍກິນເຂົ້າເນາະ. ຫິວເຂົ້າແຮງ ກິນແຈ່ວນີ້ກ່ອນ. ກິນເຂົ້າກິນນ້ຳແລ້ວ ເຮົາກະຊິໄປຢາມກັບຫຼັກພານຮຽງກ່ອນ ບັດນີ້ໄປນຳເພິ່ນເນາະ ມື້ນີ້ ນັ້ນແຫຼະ ຂຶ້ນນັ່ງເອົາເຫຼົ້າມື້ນີ້ທຸກຄົນເອີຍ ແຕ່ວ່າໄປກາງຄືນເລີຍເດ້ເນາະ ໄປກັນເບິດທຸກຄົນ ເບິດສີ່ຄົນທຸກຄົນເອີຍ. ໃສແຫຼະທາງ ທາງ ໄປ ໄປລຸ້ນກັນທຸກຄົນ ວ່າຊິໝານຫຼືບໍ່ໝານເນາະ. ເທີນໄດ້ມາແລ້ວມັນກໍນອນບໍ່ຫຼັບ ໄດ້ກິນກາເຟແລ້ວຕອນເຊົ້າທຸກຄົນເອີຍ ເພາະວ່ານານໆໄດ້ກິນທີໜຶ່ງແລ້ວມັນກໍກິນ ຄັນໄດ້ກິນຊອງໜຶ່ງແລ້ວມັນກໍນອນບໍ່ຫຼັບເລີຍທຸກຄົນ. ພຸ້ນແຫຼະ ເປັນນັ່ງເອົາເຫຼົ້າມັນໃນຄ່ຳຄືນນີ້ເນາະ ວ່າຊິໝານຫຼືບໍ່ໝານ ແລ້ວກໍໄປລຸ້ນນຳກັນພຸ້ນແຫຼະ. ໄປກ່ອນນະທີມງານເຮົາ ໄປ ໄປຢາມກັບຫຼັກນີ້ ໄປເບິດທີມງານໂລດທຸກຄົນເອີຍ. ມື້ນີ້ກຳລັງຂຶ້ນພາກແລກເນາະ ເມື່ອຍແລ້ວທຸກຄົນ. ເອົາ ມື້ນີ້ເຮົາກະໄປຢາມຂອງພານຮຽງກັບພານໃຫຍ່ກ່ອນມື້ນີ້ ສ່ວນຂອງນາຍພານເອງກະມື້ອື່ນພຸ້ນແຫຼະ ຈັ່ງຊິໄດ້ຢາມເນາະ ເພາະວ່າມັນມືດມັນຄ່ຳແລ້ວ. ໄປກັນຫຼາຍຄົນເດ້ທຸກຄົນເອີຍ ສີ່ຄົນເນາະ ໄປນຳກັນເບິດທີມງານນັ້ນແຫຼະ ເພາະວ່າມັນກາງຄ່ຳກາງຄືນແດ່. ນັ້ນແຫຼະ ໄຕ່ຕາອີເຫັນໄປເລີຍທຸກຄົນເນາະ ຫຼືວ່າດັງນ້ຳນ້ອຍ ດັງນ້ຳໃຫຍ່ ເພາະເກັບເບິດມື້ນີ້ທຸກຄົນ. ເອົາ ໄປລຸ້ນນຳກັນ. ໂອ້ຍ ກຳລັງຮອດໜ້າຜາທຸກຄົນ ນີ້ ບ່ອນໝູມັນນອນເນາະ ບ່ອນເກົ່າໝູມັນນອນທຸກຄົນ. ໂອ້ ມີຮອດເຫັດໄຂ່ພ້ອມທຸກຄົນ. ນີ້ ຖ້າມັນຕົກຝົນມັນຈະມານອນນີ້ທຸກຄົນເອີຍ. ໂອ້ ເອົ້າ ວິດໜ້າຜານີ້ກໍວິດແຫຼະທຸກຄົນເອີຍ. ພຸ້ນ ຊັນອີ່ຫຼີພຸ້ນ ຜາໃຫຍ່ພຸ້ນ ຊັນອີ່ຫຼີທຸກຄົນເອີຍ. ຄັນວ່າເຮົາບໍ່ລະວັງນີ້ ຄັນພາດນີ້ມີສິດລ່ວງລົງເລີຍເດ້ທຸກຄົນ. ເພາະວ່າມັນຊັນເນາະ ນີ້ເນາະ ນີ້ແຫຼະສາເຫດນາຍພານບໍ່ຢາກຂຶ້ນມາທຸກຄົນ. ປົກກະຕິຫັ້ນກະ ແຕ່ລະປີກໍຂຶ້ນມາຢູ່ທຸກຄົນເອີຍ. ສາເຫດຍ້ອນມັນຊັນນີ້ແຫຼະ ຈັ່ງນາຍພານບໍ່ໄດ້ຂຶ້ນເຫິງນະປີນີ້. ຂຶ້ນສອງເທື່ອກັບເທື່ອນີ້ແຫຼະທຸກຄົນເອີຍ ໃນປີນີ້ເນາະ. ທຸກຄົນ ນີ້ ພີ້ນີ້ ເອົາໄປ ຊັ້ນ ໂອ້ ເກືອບ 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 ອຸບ ນີ້ ຍັງອີກປະມານ 20 ປາຍແມັດທຸກຄົນ ຈັ່ງຊິວິດເນາະ. ນີ້ເປັນໜ້າຜາຈັ່ງຊັ້ນເລີຍນີ້ ໂອ້ ແຕ່ວ່າຖ້າບໍ່ລະວັງນີ້ ໂອ້ ອັນຕະລາຍທຸກຄົນ ອັນຕະລາຍ. ນີ້ ບ່ອນຂຶ້ນກໍຂຶ້ນຕົ້ນໄມ້ເດ້ທຸກຄົນ ຂຶ້ນນຳຕົ້ນໄມ້ເນາະ ນີ້ເນາະ. ນີ້ຂຶ້ນຕົ້ນໄມ້ຕົ້ນນີ້ຖືວ່າວິດເລີຍທຸກຄົນ. ນີ້ຕົ້ນໄມ້ຕົ້ນນີ້ ຂຶ້ນຕົ້ນໄມ້ຕົ້ນນີ້ ໂອ້ຍ ທີມງານນັ່ງຖ້າເລີຍ. ໂອ້ຍ ອຶບ ໂອ້ຍ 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 ເມື່ອຍ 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 ເມື່ອຍບໍ່ນາຍພານ? ເມື່ອຍອີ່ຫຼີ. ໂອ້ ເຫື່ອພານຕີ ຫົວແຕກ. ພັກຜ່ອນກ່ອນບັດນີ້ ຈັກ 5 ນາທີ 10 ນາທີຈັ່ງຊິໄປ. ຊ່ວງນີ້ກໍຟ້າຮ້ອງນີ້ທຸກຄົນເອີຍເນາະ. ຝົນຊິຮຳເຮົາບໍ່ຈັກ ຂຶ້ນມາຫຼັງພູແລ້ວຟ້າຮ້ອງບັດນີ້. ໂອ້ ເອົາ ເອົາ ພັກຜ່ອນກ່ອນ ຈັ່ງຊິໄປໃໝ່. ພັກຜ່ອນ 10 ນາທີແລ້ວ ໄປ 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 ມັນຊິເລິກເລີຍ ໄປ. ໃສນາຍພານ ຖືກບໍ່ນີ້ບໍ່? ທີ່ບັກ 100 ປາຍໂລຫັ້ນເດ້. ຮະ? ໂອ້ ນີ້ບໍ່? ໂອ້ ເບິ່ງມັນເຮັດ ບັກ 100 ປາຍໂລທຸກຄົນເອີຍ. ໂອ້ ນີ້ເດ້ນີ້ ບ່ອນພານຮຽງເພິ່ນວາງໄວ້ເນາະ. ມັນມາ ມັນກະລົງມານີ້ເລີຍທຸກຄົນ ມັນຢຽບເນາະ. ເບິ່ງມັນເຮັດແຕກຖີບເລີຍນີ້ ທີ່ຊາວບ້ານຄຳເຕີຍເພິ່ນເອົາລົງເມືອໄປເມື່ອກີ້ເນາະ ທີ່ວ່າ ທີແລກວ່ານາຍພານວ່າຊິຂຶ້ນມາເບິ່ງນີ້ແຫຼະ ກໍພໍດີເພິ່ນເອົາເມືອກ່ອນທຸກຄົນເອີຍເນາະ. ພໍດີໄປພໍ້ກັນຢູ່ເຄິ່ງທາງແລ້ວ ເພິ່ນກໍແບ່ງໃຫ້ເຄິ່ງໜຶ່ງທຸກຄົນ. ເບິ່ງມັນເຮັດທຸກຄົນເອີຍ ໝຸ່ນໝົດແຖວນີ້ ແຖວນີ້ໝຸ່ນໝົດ ມັນເຮັດ. ໂອ້ ນີ້ ມັນດຸດນີ້ ມັນດຸດ ມັນຊິຢູ່ ມັນຊິນອນແຫຼະທຸກຄົນເອີຍ. ນີ້ ມັນຖືກນີ້ ມັນຊິນອນເດ້ ມັນດຸດນີ້ ນີ້ ມັນດຸດນີ້ ມັນຊິນອນທຸກຄົນ. ຈັ່ງວ່າໝາມາພໍ້ກ່ອນເນາະ ມັນກໍເລີຍສູ້ກັບໝາທຸກຄົນ. ນີ້ ໂອ້ ເອົາ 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 ໄປຕໍ່ ໄປຕໍ່ບາດນີ້ທຸກຄົນ. ຂອງຜ່ານທ່ຽງ. ໂອ້ ສຳມາທ່ຽງແທ້ນາຍພານ ບາດດຽວເລີຍນາຍພານເຮັດ ພານທ່ຽງ. ໂອ້ຍ ຮຽບຮ້ອຍ ສຽງປຸກໂລດ. ເບິ່ງ ເບິ່ງ ເບິ່ງ. ໂອ້ ພານທ່ຽງເພິ່ນເຮັດທຸກຄົນເອີຍ ຮຽບຮ້ອຍເພິ່ນເຮັດ. ເຫັນແດ່ບໍ່ເຫັນແດ່ເດ້. ໃສລະ? ໂອ້ ນີ້ທຸກຄົນ ໂຕບັກໃຫຍ່ເລີຍທຸກຄົນເອີຍ. ນີ້ ໂອ້ ຜູບັກໃຫຍ່ເລີຍທຸກຄົນເອີຍ. ໄກ່ຜູ ໄກ່ຜູທຸກຄົນ. ນີ້ ຮຽບຮ້ອຍ ນີ້ ນີ້ ໝານແລ້ວ ໝານແລ້ວທຸກຄົນ ໝານໄກ່ປ່າ ໄກ່ປ່າທຸກຄົນ. ເອົາ ລ້ຽງເບິ່ງຄັກໆ ຮຽບຮ້ອຍ ຮຽບຮ້ອຍທຸກຄົນ. ສອງໂຕເລີຍເນາະ ນາຍພານຈັດໄປແລ້ວ ນາຍພານຈັດໄປແລ້ວທຸກຄົນ. ນີ້ ໄກ່ຂົວ ໄກ່ຂົວທຸກຄົນ. ນີ້ ນາຍພານຈັດໄກ່ຂົວທຸກຄົນເດີ. ມັນມີສອງໂຕ ມີສອງໂຕ ມັນໄປສອງໂຕ. ໂອ້ ເອົາ ເອົາ ດຽວ ພານໃຫຍ່ເພິ່ນວ່າຍັງມີອີກໂຕໜຶ່ງທຸກຄົນເດີ ຍັງຫາເບິ່ງກ່ອນ. ໂອ້ ນີ້ທຸກຄົນ ນີ້ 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 ໝົດຜູເລີຍທຸກຄົນເອີຍ. ໂອ້ ບັກໃຫຍ່ເລີຍ ຈັກຕຳໃສ່ທຸກຄົນ. ນາຍພານທັບທາງຫຼັງນະທຸກຄົນນະ. ນີ້ ນີ້ທຸກຄົນ ນາຍພານຈັດແລ້ວ ນີ້ຈັດແລ້ວທຸກຄົນ. ໄກ່ຂົວ ໄກ່ຂົວທຸກຄົນ. ນີ້ເລື່ອຍມັນ ນີ້ເລື່ອຍມັນ. ໂອ້ ເລື່ອຍຍາວອີ່ຫຼີທຸກຄົນເອີຍ. ນີ້ ເອົາ ແຕ້ມທີສອງເຮົາ ໂຕນີ້ເນາະ. ໄປຕໍ່ບາດນີ້ທຸກຄົນເອີຍ ຝົນກໍຕົກເລີຍ. ໂອ້ ພໍດີນາຍພານທັບໄກ່ຂົວໄດ້ກະ ພໍດີຝົນຕົກໃສ່ເລີຍທຸກຄົນເອີຍ. ໄປລະ ທີມງານໄປທາງໃດລະ? ໂອ້ ໄປ ໄປ ໄປຕໍ່ ໄປຕໍ່ ຢາມກັບຫຼັກພານທ່ຽງຕໍ່ບາດນີ້. ຂຶ້ນໄປກ່ອນ. ໂອ້ ງານເຂົ້າແລ້ວທຸກຄົນເອີຍ ບາດນີ້. ໂອ້ ຕົກແຮງຂະໜາດ ປົບເຂົ້າຖ້ຳບໍ່ທັນຊ້ຳບາດນີ້ທຸກຄົນເອີຍ. ໂອ້ ນີ້ມັນຕົກແຮງເນາະ ຄືວ່າມີລາວຢູ່ຫັ້ນວະ. ໂອ້ຍ ປຽກເລີຍ ປຽກກໍດີ. ພຸ້ນ ພຸ້ນ ຟ້າຍັງຮ້ອງມາຢູ່. ໂອ້ຍ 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 ຈະມີຕົກແຮງທຸກຄົນເອີຍ. ໂອ້ຍ ຝົນເຮັດວຽກ ຝົນເຮັດວຽກທຸກຄົນ ທຳມະຊາດລົງໂທດແລ້ວບາດນີ້. ໂອ້ຍ ຈັກຫຼາຍ ໂອ້ຍ ຮອດຖ້ຳແລ້ວບໍ່? ໂອ້ຍ ເອົາ ຮອດຖ້ຳແລ້ວທຸກຄົນ. ໂອ້ຍ ຫຼົບຝົນກ່ອນ. ຮອດຖ້ຳພໍດີທຸກຄົນ ຮອດຖ້ຳມັນກໍເຊົາຕົກໂລດຝົນນີ້ ຈັກແນວໃດນີ້. ໂອ້ຍ ນີ້ເຊົາເລີຍທຸກຄົນເອີຍ. ຊ່ວງເຮົາຢູ່ກາງປ່າຫັ້ນ ໂອ້ ເບິ່ງມັນເທລົງນີ້ ນີ້ ຊິໃຫ້ທຸກຄົນເບິ່ງ ນາຍພານຕຳ ນີ້ ຕຳໄມ້ຈົນນີ້ ຈັກຢ່າງ ຈັກໜ້າຜາກແຕກ ຈັກອີ່ຫຍັງນີ້ ຕຳໄມ້ໄຜ່ສຽບກະດີ. ໂອ້ຍ ປົບຝົນຫວ່າງໜຶ່ງທຸກຄົນເອີຍ. ເອົາ ເຮົາຊິຫຼົບຝົນກ່ອນຈັກຄາວເນາະ ເຮົາຈັ່ງຊິ ແຕ່ວ່າຝົນເຊົາຕົກເຊົາຫຍັງ ເຮົາຈັ່ງຊິໄປຫາເບິ່ງຫຼັງໃໝ່ເນາະ. ເພິ່ນວ່າຍັງຈັກຫຼັງນາຍພານ? ໂອ້ຍ ຍັງຫຼາຍເດ້ ຍັງສີ່ຫ້າຫຼັງ. ໂອ້ ເພິ່ນວ່າຍັງສີ່ຫ້າຫຼັງເນາະ ເທິງກັບດັກ ເທິງແຫ້ວຄັນດີ. ຈັ່ງໃດເຮົາກະເບິ່ງໃຫ້ມັນເບິດເນາະ ໃນຄ່ຳຄືນນີ້ເນາະ. ເອົາ ຈັ່ງໃດເຮົາກໍໝານຢູ່ແລ້ວມື້ນີ້. ນີ້ ໄຂ່ອີ່ຫຍັງນີ້ ສອງໜ່ວຍ? ໄຂ່ຈໍລະເຂ້ຄູ່ ນີ້ ເຈົ້າຫຼືວ່າຝົນຫາ ເຮົາຈະໄປນະ ໃຫ້ນ້ຳມັນຍ່ອຍເບິດກ່ອນ. ໂອ້ ບໍ່ໜ້າວ່າຊິແລ່ນຕຳກັນເດີ ຕົກມາແຕ່ມາຕີນະ ແສບໆ. ຂ້ອຍແຮງ ແຮງຕົວໜ້ອຍຕາຂ້ອຍແຮງ ໄດ້ຜູ້ດຽວ ມັນຕາບໍ່ມືນ ບໍ່ຫາຍຕົວເອງ. ມັນມາຫຼິ້ນໄປຫວ່າງຫັ້ນໃດນີ້ໝູ. ເຮົາມອງເຮົາຊິເຂົ້າປ່າ ເຮົາກໍຄືຍັງມີກິນຢູ່ນີ້. ໄປຕໍ່ບັດນີ້ທຸກຄົນເອີຍ ຝົນເຊົາແລ້ວເນາະ. ໄປ ພານໃຫຍ່ ໄປ ໄປ ໄປ. ຈັ່ງໃດ ທຳງານບໍ່ນາຍພານ? ຕຶກມິນ ຄື ຫ້ວຍ ໂອ້ ຖືກໝິ່ນ. ໃສ? ໂອ້ໂຫ ທຳງານເນາະ. ນີ້ຫຼັກຖານ. ໂອ້ໂຫ ຖືກໝິ່ນທຸກຄົນເອີຍ. ຖືກໝິ່ນຜູ້ຄົນ. ໂອ້ ບໍ່ຢູ່ເນາະ. ບໍ່ຢູ່ເສີຍ ຂາມັນສັ່ນ. ຄືຊິໃຫຍ່ຂະໜາດເບິ່ງນີ້. ໂອ້ຍ ເບິ່ງຕິຂົນມັນພຸ້ນ. ໂອ້ ຖືກໝິ່ນທຸກຄົນເອີຍ ກັບຫຼັກພານຮ້ຽງເນາະ. ຖືກໝິ່ນ ຄັນບໍ່ຖືກໝິ່ນກ່ອນນີ້ ບັກເວີລົງມານີ້ທຸກຄົນເອີຍ. ໂດນ. ມີສິດໂດນທຸກຄົນ. ໂອ້ຍ. ໂອ້ ຄືມັນຊິ ເບິ່ງຂົນມັນແຕກສະເລີຍທຸກຄົນເອີຍ ພຸ້ນ ໃນຕີນບ່າວຮ້ຽງພຸ້ນ. ໂອ້ ຈັກມັນຕາຍແຖວນີ້ບໍ່ຈັກ ເຫັນປະ? ໂອ້ ຂົນບັກໃຫຍ່ເລີຍ ຄືວ່າໝິ່ນນີ້ ຂົນຂະໜາດນີ້ນະທຸກຄົນ ນີ້ 10 ປາຍໂລ 10 ປາຍໂລບໍ່ຢູ່ 14 15 ໂລພຸ້ນນະທຸກຄົນ. ຖືວ່າໃຫຍ່ທີ່ສຸດນະ ໝິ່ນໂຕນີ້ນີ້. ໂອ້ ຈັ່ງໃດຊິຫາງໄວ້ບໍ່ນາຍພານ? ຫາງໄວ້ຄືນ. ໂອ້ ເອົາ ຫາງ ຫາງ ຫາງຊັ້ນ ເອົາ. ໂອ້ ຄັນບໍ່ເອົາອອກມາ. ຫາງໄວ້ ຫາງໄວ້ ເອົາເບິ່ງ. ໄດ້ບໍ່? ວິທີພານໃຫຍ່ເຮັດ. ເພາະວ່າມັນຖືກເຫງົ້າຄາມັນຊີ້ເນາະ. ເອົາ. ໂຫຼດງ່າຍຕິ ຂົນມັນແຂງ. ໂອ້ ແຮງເດີພານໃຫຍ່. ໂອ້ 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 ດຶງໃສ່ກັນຕິ ດຶງພານໃຫຍ່ຫັ້ນໄວ້ຕິ. ສັ່ນເຈົ້າ. ເອົາ. ວ່າໝິ່ນມັນບໍ່ເຮັດລັດນີ້ ມີໂອກາດ. ມັນ ທາງໂຕນີ້ ເຮົາລົງໄປມັນຖືກໃສນີ້ນະພານ? ທາງໂຕນີ້ບໍ່? ທາງໝູ່ລົງ. ລົງໄປກໍຖືກອັນນັ້ນເດ້. ຖືກຮ່ອງອັນນັ້ນຫັ້ນບໍ່? ຮະ? ບໍ່ໄດ້ຮ່ອງເດ້ ຖືກຫົກ. ບໍ່? ຫົກອີ່ຫຼີຫຼໍ ລົງໄປ. ສະແດງວ່າເຮົາກັບນີ້ກັບທາງເກົ່າບໍ່? ພຸ້ນແຫຼະ ລົງທາງພຸ້ນ ລົງທາງກັບດັກ ທາງແຫ້ວພຸ້ນ. ໂອ້ ນີ້ຝົນຕົກນີ້ເນື້ອອອກເລີຍ ຝົນຕົກເນື້ອນີ້. ໂອ້. ຝົນກໍຊິຕົກມາອີກແລ້ວນາຍພານເອີຍ ບາດນີ້ ແຕ່ວ່າເອົາຕອງຖົມໄວ້ບາດນີ້ ແລ້ວກໍໄປຕໍ່ອີກ. ໄປຕໍ່ທຸກຄົນບາດນີ້. ພຸ້ນແຫຼະ ຍັງອີກສາມສີ່ຫຼັງທຸກຄົນເອີຍເນາະ. ແຕ່ວ່າຫຼັງນີ້ກະຜິດພາດເນາະ ມັນບໍ່ຢູ່ ໝິ່ນມັນຂາສັ້ນຫຼາຍ ມັນບໍ່ຄືໝູເນາະ. ໂອ້ ເພື່ອມັນຊິອອກໄດ້ນີ້ ຂົນແຕກຂົນແຕນທຸກຄົນເອີຍ. ໄປຕໍ່. ຍັງໄງນາຍພານ? ກົດນຳກັນ. ລັ່ນອີກແລ້ວ. ລັ່ນເອງ. ທຳງານແຕ່ພາດເນາະ ຫຼັງນີ້ ກະຮອຍບັກເວີກະເດັ່ນຢູ່ເດ້ແຖວນີ້ ບັກເວີໄດ້ຢຽບ. ບັກເວີແລ້ວ. ໂອ້ ບໍ່ໄດ້ເຮັດໃຫ້ແຕກ. ມັນລັອກໄວ້ເລີຍເນາະ. ເພາະວ່າຕອນເຮົາຖົມດິນ. ເອົາ ຫາງໃໝ່ ຫາງໃໝ່ຊັ້ນ. ຄືວ່າຫຼັງນີ້ກະທຳງານນະທຸກຄົນນະ ທຳງານແຕ່ສາຍສະລິງມັນບໍ່ຍັກເນາະ. ແລະ ອັນທີ່ວ່າເຮົາໃສ່ໄວ້ແລ້ວກະໄປຕໍ່ທຸກຄົນເດ້. ບາດນີ້ຍັງຈັກຫຼັງນາຍພານ? ຍັງຫ້າຫຼັງບໍ່? ໂຕອັນນັ້ນບໍ່? ໂຕຄັນດີດເນາະ ແຕ່ວ່າໂຕລະເບີດນີ້ເບິດແລ້ວເນາະ. ເອົາ ໄປລຸ້ນຄັນດີດຕໍ່ທຸກຄົນ. ບາດນີ້ຍັງຫ້າຫຼັງ ເພິ່ນວ່າຄັນດີດເນາະ. ໄປ ໄປ ບໍ່ຖືກ ບໍ່ຖືກທຸກຄົນ. ກັບ ບາດນີ້ ກັບຖຽງນາເຮົາຄືເກົ່າເນາະ. ບາດນີ້ໄປຫາຕົ້ມໄກ່ກິນທຸກຄົນເອີຍ ເພາະວ່າໝານໄກ່ສອງໂຕແລ້ວເນາະ. ທຳງານຢູ່ສອງຫຼັງ ຕຳໝິ່ນຫຼັງໜຶ່ງບໍ່ຢູ່ທຸກຄົນເອີຍເນາະ ແລະ ຫຼັງໜຶ່ງຫັ້ນມັນກະ ບ່ວງມົວຍັກທຸກຄົນເນາະ. ໄປ ໄປກິນຕົ້ມໄກ່ເຮົາບາດນີ້. ເມື່ອຍທຸກຄົນເອີຍ ກຳລັງມາຮອດຖຽງ ພໍດີກະທ່ຽງຄືນ 6 ນາທີພໍດີທຸກຄົນເນາະ. ເອົາ ເຮົາຊິດັງໄຟ ໜຶ້ງເຂົ້າໜຶ້ງນ້ຳ ກິນເຂົ້າກ່ອນ ຈັ່ງຊິນອນຫຼັບທຸກຄົນເອີຍ. ແຕ່ກໍນອນບໍ່ຫຼັບເນາະ. ຕົ້ມໄກ່ມື້ນີ້ທຸກຄົນ ຕົ້ມໄກ່ ຕົ້ມໄກ່ ໄກ່ປ່າທີ່ເຮົາໄລ່ມາຫັ້ນແຫຼະ. ໄກ່ຂົ້ວ ມື້ອື່ນເຊົ້າໄກ່ຂົ້ວ. ຖືວ່າເຕັມຖ້ວຍເລີຍທຸກຄົນເອີຍ ໄກ່ໂຕໜຶ່ງເນາະ ໄກ່ຜູ້ນ້ອຍທຸກຄົນເອີຍ ມັນບໍ່ແມ່ນໄກ່ຜູ້ໃຫຍ່ເນາະ ໄກ່ຜູ້ນ້ອຍເຕັມຖ້ວຍກໍພໍດີອີ່ມ ສີ່ຄົນເຮົາ. ນາຍພານກໍຊິເລີ່ມຕົ້ມກ່ອນບັດນີ້ ຕົ້ມໄກ່ຂາດບໍ່ໄດ້ກໍຄືສິງໄຄ ໃສ່ມັນລົງໄປເລີຍທຸກຄົນເອີຍເນາະ. ດຽວເຮົາ ເອົາ ໃສ່ເລີຍໄດ໋ນີ້. ເອົາ ນີ້ ສິງໄຄ ດຽວຕາມລົງໄປນີ້ ເຂົ້ານີ້ ເພາະວ່າຄັນເຮົາໃສ່ເຂົ້າໄປນີ້ ມັນຊິສົ້ມຫອມໆເດ້ທຸກຄົນ. ນີ້ ເອົາ ນີ້ສິງໄຄ ດຽວເຂົ້າພ້ອມເນາະ ເຂົ້າສຸກເນາະ. ຂາດບໍ່ໄດ້ກໍຍັງອີກທຸກຄົນເອີຍ ກໍຄືບັກຂາມນີ້ແຫຼະ ຂາດບໍ່ໄດ້ເນາະນີ້. ເອົາສົ້ມໆນົວໆນະມື້ນີ້ທຸກຄົນ. ໂອ້ຍ ບັກຂາມ ຊິເມືອບ້ານເກົ່າເບິດແລ້ວ ບັກຂາມນີ້. ໃສ່ສີສົ້ມໆແດ່ເດ້ທຸກຄົນເນາະ. ເອົາ ນີ້ເກືອເຮົາໃສ່ພ້ອມເລີຍເດ້ທຸກຄົນເນາະ ເພື່ອມັນຕັດຄາວນະທຸກຄົນ. ພໍດີລໍໝໍ້ຟົດ ເຮົາຈັ່ງຊິເອົາເນື້ອໄກ່ໃສ່ເນາະທຸກຄົນເນາະ. ໃສ່ເກືອເລີຍເນາະ ເອົາເລີຍ ນັ້ນແຫຼະ. ໂທ້ ບາດນີ້ມັນຄັກ. ໂອ້ ໜ້າມຸມເປັນຂາວງາມດີ ຄັກເນາະ ຄັກ. ກິນຕົ້ມໄກ່ຮ້ອນໆ ແລ້ວກໍນອນບາດນີ້ ມີຫຍັງ ອັດໄວ້ເລີຍ. ເບິ່ງກ່ອນ ເປັນແນວໃດ? ໂອ້ ເດືອດເປັນເດືອດທຸກຄົນເອີຍ ບາດນີ້. ເອົາ ໃກ້ຊິໄດ້ກິນແລ້ວ ໃກ້ຊິໄດ້ກິນແລ້ວບາດນີ້. ດຽວກ່ອນ ຈັກໜ້ອຍປົງທຸກຄົນ ຖືວ່າບໍ່ຖ້າຊີມກໍໄດ້ ນາຍພານເຮັດນີ້ ຖືວ່ານົວແຊບເລີຍ. ຄ່ອຍແຈ່ວເພີ່ມກ່ອນ. ໂອ້ຍ ແມງອີ່ຫຍັງຕົກລົງ ຫິວຫວາ. ວ້າວ ໂອ້ ມັນຕ້ອງຈັ່ງຊັ້ນ. ໂອ້ໂຫ ໂອ້ຍ ນ້ຳ ນ້ຳມັນລົ້ນຖ້ວຍເນາະ. ກິນນ້ຳເປັນຫຍັງ? ໃຊ້ໄດ້ຕອນມັນນະ. ໂອ້ຍ ຕອນເສຍ ຕອນເສຍ ເອົາຄືນໜ້ອຍໜຶ່ງ. ເອົາ ຕອນເສຍ ແຍກນ້ຳແຍກຕອນບໍ່ນີ້? ໂອ້ ສ່ຳກ໋ວຍຕຽວເສັ້ນເລັກເວີຍ. ເອົາ ໂອເຄເລີຍ ແບບນີ້ແຫຼະມັນຈະຄັກ. ມາ ມາ ທຸກຄົນ ກິນເຂົ້ານຳກັນ ກິນເຂົ້າແລງເນາະ ກິນເຂົ້າແລງກະບໍ່ແມ່ນແລງດອກທຸກຄົນເອີຍ ເດິກແລ້ວຕອນນີ້ ຕົ້ມໄກ່ ນີ້ ບໍ່ໄດ້ຊີມເດ້ທຸກຄົນເອີຍ ຈັກຊິແຊບບໍ່ແຊບເນາະ. ເບິ່ງ ຊິລອງຊີມເບິ່ງກ່ອນ. ຄັນວ່າບໍ່ແຊບຕອນນີ້ ໂອ້ຍ ກິນເລີຍອັນນີ້ເນາະ. ໂອ້ ພໍດີເລີຍວ່ະ ບໍ່ໄດ້ຊີມ. ຄັກໆໆໆ ມາ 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 ບາດນີ້ ຍັງວ່າບາດເຫັນເລືອດຕອນກັນ. ທຸກຄົນ ກິນເຂົ້າກິນນ້ຳແລ້ວກະ ນາຍພານກະຊິຂໍປິດຄລິບໄວ້ສ່ຳນີ້ເນາະທຸກຄົນເນາະ. ເອົາ ລໍຕິດຕາມຄລິບໜ້ານະທຸກຄົນ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.